ເອົາ ມື້ນີ້ເຮົາຈະມາແຂ່ງແລ່ນກັນເນາະ ໃຜແລ່ນຊະນະ ເອົາໄປເລີຍ 200,000 ກີບ. ນັກກິລາພ້ອມບໍ່? ພ້ອມ. ພ້ອມແລ້ວຕິ? ໜຶ່ງ ສອງ ສາມ ແລ່ນ! ເອົ້າ ເອົ້າ ແມ່ນາຍ ແມ່ນາຍຄືບໍ່ແລ່ນ? ແລ່ນໄດ້ເລີຍ ລູກວ່າ ໜຶ່ງ ສອງ ສາມ ແມ່ຜູ້ທີສີ່ເລີຍມັນຊິແລ່ນ. ໂອ້ຍ ແມ່ນາຍເອີຍ ແມ່ນແບບນັ້ນ. ເປັນບ້າບໍ່ ຜູ້ທີສີ່ຊິແລ່ນ? ແມ່ນໃຜເປັນບ້າ ແມ່ນາຍ? ລູກວ່າບໍ່ສາມບໍ່? ແມ່ຜູ້ທີສີ່ ໜຶ່ງ ສອງ ສາມ ແລ່ນ. ແນ່ ສີ່ ແມ່ຜູ້ທີສີ່ລະບໍ່ແລ່ນ. ບໍ່ແລ່ນບໍ່ຜູ້ທີສີ່? ແລ້ວຈະເຮັດຈັ່ງໃດຊັ້ນນະແມ່ນາຍ? ແມ່ກໍຢືນຢູ່ນີ້. ແມ່ນາຍຄືບໍ່ແລ່ນ? ແລ່ນແລ້ວ ບໍ່ແມ່ນຜູ້ທີສາມ. ເອົາ ລູກວ່າໜຶ່ງ ສອງ ສາມ ແລ່ນເດ້. ແມ່ເປັນຜູ້ທີສີ່. ມັນບໍ່ແມ່ນຜູ້ທີສີ່ຫຍັງອະ ໜຶ່ງ ສອງ ສາມ ແລ້ວແລ່ນໄປເລີຍ. ເອົາ ຈູ້ຜູ້ທີສີ່ກໍບໍ່ແລ່ນເອີຍ. ໜຶ່ງ ສອງ ສາມ ກໍສາມຄົນແລ່ນແລ້ວບໍ່? ສະຫຼຸບລູກເຂີຍຜິດ. ເອີ ລູກເຂີຍຜິດ ລູກເຂີຍປຶກ ບໍ່ນັບ. ລູກເຂີຍປຶກ. ງໍ ສີ່ ແມ່ຍັງແລ່ນບໍ່? ສາມ ກໍສາມຄົນແລ່ນ.